ໝັ້ນໃຈເລີຍ ໂອເຄ. ໝັ້ນໃຈເລີຍ. ໃຜຊິຄິດວ່າມັນຊິລົງເວີຍ. ອໍເດີທີ່ເຮັດໃຫ້ເຮົາຫົວຮ້ອນ ແລ້ວກໍອໍເດີທີ່ເຮັດໃຫ້ເຮົາຫຼາຍຄົນມັກເສຍຊ່ວງນີ້ ກໍຄືຊ່ວງຕະຫຼາດສະວິງນີ້ແຫຼະ. ມາເບິ່ງອໍເດີນີ້ເນາະ ວ່າມັນຈະເປັນແນວໃດ ຕະຫຼາດຈະເປັນແນວໃດ ຈະວິນ ຫຼືວ່າຈະສະວິງ ມາເບິ່ງນຳກັນໄດ໋. ຈັງຫວະນີ້ແຫຼະ ຈັງຫວະທີ່ລໍຄອຍສຳລັບເທັກນິກໃຊ້ MACD ເຫັນບໍ່ ຕອນນີ້ເນາະ ຕັດຂຶ້ນໄປແບບນີ້ເນາະ. ໂອເຄ ໄປປະມານ 80 USDT ໂອ້ ມາ 80 USDT ເລີຍ ຊື້ຂຶ້ນໄປເລີຍ ອໍເດີນີ້ເນາະ ຊື້ຂຶ້ນໄປເລີຍ. ຈັງຫວະນີ້ ຈັງຫວະທີ່ມັນຕັດຂຶ້ນໄປ ອໍເດີທີສອງນີ້ແຫຼະ ໂອກາດທີ່ວ່າຈະວິນນີ້ສູງເຖິງ 80 ເປີເຊັນຫັ້ນແຫຼະ. ຕ້ອງມາເບິ່ງ ມາເບິ່ງອໍເດີນີ້ເນາະ. ໂອ້ ເບິ່ງເດ້ ເສັ້ນສີຟ້າກັບເສັ້ນສີສົ້ມຂະໜານຊີ້ຂຶ້ນໄປແບບນີ້ເນາະ ກັບຂຶ້ນໄປ ແລະ ມັນເປັນໂດຈິນ້ອຍໆນີ້ ບົ່ງບອກເຖິງຈຸດກັບຕົວເນາະ ບົ່ງບອກເຖິງຈຸດກັບຕົວ. ເພາະສະນັ້ນ ເທັກນິກທີ່ວ່າອໍເດີນີ້ກໍຖືວ່າໝັ້ນໃຈເລີຍ ໂອເຄ. ໝັ້ນໃຈເລີຍ. ໃຜຊິຄິດວ່າມັນຊິລົງເວີຍ. ໂອ້ຍ ຕະຫຼາດວິກສຸດທ້າຍນີ້ ໂອ້ຍ ຈັ່ງຊີ້ລະ ເທຣດຍັງ ຄຳວ່າຕິດລົບຊ່ວງນີ້ນະ ຕະຫຼາດຊ່ວງສະວິງນີ້ ຈັ່ງໃດ ເຮັດຈັ່ງໃດເຮົາຊິຫຼຸດຜ່ອນຄວາມສ່ຽງ ແລະ ສ້າງກຳໄລໄດ້ຕອນຕະຫຼາດຊ່ວງນີ້. ນອກຈາກການບໍລິຫານທຶນແລ້ວກໍຍາກໆເນາະ ນີ້ແທ້ຕ້ອງບໍລິຫານທຶນໃຫ້ໄດ້ຈັກສອງສາມອໍເດີຂຶ້ນໄປ ໂອກາດຈຶ່ງຈະວິນ ໂອກາດຈຶ່ງຈະສາມາດກັບຂຶ້ນມາມີກຳໄລເນາະ. ຖ້າວ່າອໍອິນນີ້ ໂອ້ ຈັ່ງໃດກໍໂອກາດເສຍນີ້ 99 ເປີເຊັນພຸ້ນແຫຼະ. ເພາະສະນັ້ນຫຼຸດຜ່ອນຄວາມສ່ຽງກໍຄືຕ້ອງບໍລິຫານທຶນໃຫ້ໄດ້ເນາະ. ນີ້ຄືອໍເດີນີ້ນະ ຈັ່ງໃດກໍຕາມເນາະ ທຸກການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.